ເອົ້າ ແລງຮອບນີ້ກໍຊິ ສຳລັບມືດດຳກໍຊິຫາຈັບຕັກກະແຕນ ໄດ້ຊິຖ່າຍຕັກກະແຕນທຳມະຊາດເຮົານີ້ເດີ ຕັກກະແຕນທາງບ້ານນອກບ້ານນາເຮົານີ້ເດ້ ແຄມເຮືອນ ຕັກກະແຕນນ້ອຍນີ້. ວ່າຊິໄດ້ຫຼາຍສ່ຳໃດ ໂຕໃຫຍ່ກໍມີຢູ່. ບໍ່ແມ່ນຕັກກະແຕນລ້ຽງເດີ ຕັກກະແຕນບ້ານນອກບ້ານນາເຮົານີ້ແຫຼະ ແຖວໄຮ່ແຖວສວນເຮົານີ້ແຫຼະ ກໍບໍ່ໄດ້ໄກດອກ ແຄມຖຽງ. ເອົ້າ ແຕ່ວ່າເວລາຂຶ້ນຊິຖ່າຍໃຫ້ເບິ່ງອີກຮອບໜຶ່ງ ວ່າໄດ້ຫຼາຍສ່ຳໃດ. ນີ້ກໍຊິເລີ່ມຈັບ ທອດແຊບໆ ພີ່ນ້ອງ. ມາເດີ ໃຜຢາກຈັບນຳອ້າຍມືດດຳກັນ ພໍໄດ້ກິນຢູ່ ບ້ານນອກບ້ານນາເຮົາຈັ່ງຊີ້ແຫຼະອາຫານ. ກິນແບບທຳມະຊາດ. ເອົາ ແລ້ວຂຶ້ນຊິຖ່າຍໃຫ້ເບິ່ງວ່າໄດ້ຫຼາຍສ່ຳໃດ. ເອົາ ຂຶ້ນມາແລ້ວ. ນີ້ພີ່ນ້ອງ ເຕັມກະຕຸກ ໃສ່ກະຕຸກ ໃສ່ກະປ໋ອງນີ້. ດຽວ ເຫັນບໍ່ຄັກ ໄດ້ກະປອມໂຕໜຶ່ງ. ໃສ່ກະຕຸກອັນນັ້ນ ກະຕຸກນ້ຳຫວານ ຫຼາຍໆ. ຢູ່ໄຮ່ຢູ່ສວນຜູ້ດຽວ ຕາມພາສາຄົນໂສດນີ້ແຫຼະ. ເດີໆ ໃຜຢາກນຳມາ ນີ້ມີແມງເມົານຳ. ແລ້ວເຮົາຊິຕົ້ມນ້ຳແລ້ວຊິລວກ ລວກກ່ອນ ເພາະວ່າມັນ ຢ້ານມັນຂິວ ຈະລວກເອົານ້ຳອັນນັ້ນມັນອອກກ່ອນ ບິຂີ້ມັນອອກ. ນີ້ເຮົາຈະລວກແບບນີ້ ລວກກ່ອນ. ສ່ວນມັນຈະຂົມ. ແລ້ວເຮົາປົງ ປົງອອກມາແລ້ວກໍຖອກນ້ຳນີ້ຖິ້ມ ແລ້ວກໍຊິບິໃສ່ ຫຼືວ່າບິເອົາຂີ້ມັນອອກ. ອັນນີ້ກໍບິແດ່ ບໍ່ໄດ້ບິແດ່ຂີ້ນະ ຈະຖ່າຍເອົາຕອນຊິປຸງເນາະ. ມີແຕ່ເກືອກັບແປ້ງນົວໃສ່ ວ່າເຮົາບໍ່ມີເຄື່ອງໃສ່ ໝົດເທົ່ານີ້ແຫຼະເຄື່ອງປຸງ. ມື້ອື່ນຈັ່ງວ່າກັນໃໝ່. ປຸງສ່ຳນີ້ກ່ອນ ພໍໄດ້ກິນແລງ. ເຂັ້ມບໍ່ຈັກ. ເອົາ ອັນນີ້ເຮົາກໍຊິຂົ້ວ ວ່າຊິທອດກໍບໍ່ມີນ້ຳມັນ. ເອົາ ສຸກແລ້ວບາດນີ້. ໂອ້ ບໍ່ ອັນນີ້ມີແຕ່ເກືອກັບແປ້ງນົວຈັ່ງຊີ້ແຫຼະ. ສ່ຖ້ວຍເລີຍບາດນີ້ ອອກຈັ່ງຊີ້ເລີຍ. ໂອ້ ຍັງຮ້ອນ. ເອົາສ່ຳນີ້ແຫຼະ ກິນຄົນດຽວບໍ່ເອົາຫຼາຍດອກ. ມາ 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 ແຊບໆນຳກັນ. ຊິຖ່າຍເຈົ້າຂອງກິນກໍບໍ່ເຫັນຮຸ່ງ ມັນມືດ. ສົມຊື່ອີ່ຫຼີ ມືດດຳກໍເດີ ມືດກໍມືດອີ່ຫຼີ. ຜູ້ໃດເຫັນແລ້ວຢ່າລືມກົດຕິດຕາມໃຫ້ກຳລັງໃຈມືດດຳແດ່ເດີ. ພໍໄດ້ຫາຄລິບດີໆມາຝາກອີກ ຄລິບຕໍ່ໄປ.